ກອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປີ 2026. ກອງປະຊຸມຈັດຂຶ້ນໃນວັນທີ 24 ກຸມພາ 2026 ເປັນປະທານໂດຍ ພັນເອກ ບຸນທົງ ສີດາວົງ ຫົວໜ້າກອງບັນຊາການປ້ອງກັນສູນກາງ, ມີຄະນະພັກ, ຄະນະກອງບັນຊາການ, ຫ້ອງ, ກອງພັນ, ໂຮງຮຽນ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ສຸລິເດດ ກອງທະວີໄຊ ຮອງຫົວໜ້າກອງບັນຊາການປ້ອງກັນສູນກາງ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານປ້ອງກັນສູນກາງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ວ່າ ໄລຍະ 1 ປີຜ່ານມາ, ຄະນະພັກ, ຄະນະກອງບັນຊາການປ້ອງກັນສູນກາງ ໄດ້ສຸມໃສ່ນຳພາຊີ້ນຳວຽກງານ ສຶກສາອົບຮົມການເມືອງແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ໂດຍຖືເອົາການເຊື່ອມຊຶມມະຕິ, ຄຳສັ່ງ ແລະ ແນວທາງນະໂຍບາຍຂອງພັກລັດ ເພື່ອສ້າງຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງ, ຕີຕ້ານທຸກປາກົດການຫຍໍ້ທໍ້. ໃນ 1 ປີຜ່ານມາ ໄດ້ຈັດຕັ້ງເຊື່ອມຊຶມເອກະສານສຳຄັນຕ່າງໆ ຈຳນວນຫົກຄັ້ງ, ມີຜູ້ເຂົ້າຮ່ວມທັງໝົດ 687 ສະຫາຍ, ຍິງ 122 ສະຫາຍ. ຜ່ານການສຶກສາອົບຮົມຕົວຈິງ ເຫັນວ່າພະນັກງານນາຍ ແລະ ພົນຕຳຫຼວດ ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມຈົງຮັກພັກດີຕໍ່ພັກລັດ ແລະ ພ້ອມກັນເຮັດສຳເລັດໜ້າທີ່ການເມືອງ, ສະແດງອອກໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ກໍຄືວຽກງານຫ້ອງເສນາທິການ, ໄດ້ເປັນເສນາທິການໃຫ້ແກ່ຄະນະກອງບັນຊາການ ໃນການວາງແຜນປ້ອງກັນຜູ້ນຳພັກລັດ, ແຂກຕ່າງປະເທດ ແລະ ກອງປະຊຸມລະດັບຊາດສາກົນຢ່າງຮອບດ້ານ. ພົ້ນເດັ່ນແມ່ນການຈັດກຳລັງປ້ອງກັນການນຳຂັ້ນສູງ ເຄື່ອນໄຫວຢູ່ສູນກາງ ແລະ ທ້ອງຖິ່ນ 36 ຄັ້ງ, ປ້ອງກັນກອງປະຊຸມສຳຄັນ 86 ຄັ້ງ ແລະ ປ້ອງກັນແຂກຕ່າງປະເທດ 21 ຄັ້ງ. ສຳລັບວຽກງານກອງພັນ 120, 121 ແລະ 122 ກໍໄດ້ປະຕິບັດໜ້າທີ່ປ້ອງກັນເວນຍາມຕາມຈຸດທີ່ຕັ້ງ, ປ້ອງກັນງານບຸນປະເພນີ ແລະ ງານມະຫະກຳກິລາຕ່າງໆ ດ້ວຍຄວາມຮັບຜິດຊອບສູງ, ສາມາດຮັບປະກັນຄວາມສະຫງົບ ແລະ ຄວາມປອດໄພໄດ້ 100 ສ່ວນຮ້ອຍ. ສຳລັບທິດທາງແຜນການຈຸດສຸມໃນປີ 2026 ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຮັດໃຫ້ການນຳພາຂອງພັກແຕ່ລະຂັ້ນສາມາດຕອບສະໜອງໄດ້ໃນການພັດທະນາສະມາຊິກພັກໃນເງື່ອນໄຂສະພາບແວດລ້ອມໃໝ່, ຮັບປະກັນການປ້ອງກັນທ່ານຜູ້ນຳພັກລັດ, ແຂກຂັ້ນສູງຂອງຕ່າງປະເທດ, ສຳນັກງານອົງການ, ກອງປະຊຸມລະດັບຊາດສາກົນ ແລະ ງານພິທີສຳຄັນຂອງຊາດ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ, ປັບປຸງ ແລະ ຍົກສູງບົດບາດການນຳພາຂອງພັກ, ແບບແຜນວິທີນຳພາ, ວິທີເຮັດວຽກຂອງຄະນະພັກ, ຄະນະບັນຊາແຕ່ລະຂັ້ນ, ຄວາມເປັນແບບຢ່າງນຳໜ້າ ເພື່ອເຮັດໃຫ້ກົງຈັກການຈັດຕັ້ງມີຄວາມເຂັ້ມແຂງ ແລະ ຮັບປະກັນໃຫ້ມີພະນັກງານນຳພາບັນຊາຫຼັກແຫຼ່ງທີ່ໜຸ່ມແໜ້ນ ເພື່ອສືບທອດປ່ຽນແທນໃນອະນາຄົດ, ພ້ອມທັງຍົກສູງວຽກງານພະລາທິການເຕັກນິກ ເພື່ອຮັບປະກັນໃຫ້ແກ່ການປະຕິບັດໜ້າທີ່ວິຊາສະເພາະໃຫ້ມີຄວາມທັນສະໄໝ ແລະ ກ້າວໜ້າຂຶ້ນເລື້ອຍໆ.